ສະບາຍດີ ຫຼານສາລີຊີ ມື້ນີ້ຈະເກືອອາມອນມື້ທີ 15. ມື້ນີ້ພາຄົນນ້ອຍມາເກັບໃບມອນເດີ ປ້າ ໃບມອນບັກໃຫຍ່ໆເນາະລູກເນາະ ເຫັນໄໝ? ຖ້ານ້ອຍລຽວມາໄປດູແມ່ນຜູ້ໃດຫັ້ນນະ ຊື່ຫຍັງ? ຊື່ນ້ອຍນາຫວາລູກ? ໂອ້ຍ ເອົາປາມອນມາເກັບໃບມອນນະລູກ ເອີຍ ເດ້ ໃບມອນບັກໃຫຍ່ໆນະ ທຸກຄົນ ໃບມອນບັກໃຫຍ່ໆ ດຽວຊິເດັດໃຫ້ເບິ່ງ ໂອ້ຍ ໃຫຍ່ກວ່າໜ້າເດັກນ້ອຍນີ້ອີກ ໃຫ້ທຽບໃຫ້ເບິ່ງກ່ອນ ນີ້ ໂອ້ ໃຫຍ່ກ່ອນ ໃຫຍ່ບັງໃບໜ້າເລີຍ ນ້ອຍໜ້າແຮງນ້ອຍ ໃຫຍ່ກ່ອນນ້ອຍໜ້າເລີຍ ຈັບໄວ້ລູກ ຈັບໄວ້ ໂອ້ຍ ຕັດໃບມອນກັນເດີມື້ນີ້ນະ. ວ້າ ໃບມອນຍັງວ່າໃຫຍ່ແທ້ໃຫຍ່ວ່າເນາະ ໃຫຍ່ແທ້ໃຫຍ່ວ່າ. ຊື່ຫຍັງເກາະຜູ້ນ້ອຍໆນີ້ນະ? ນ້ອຍນາ ນ້ອຍນານະ ລູກເຮັດຫຍັງລູກ? ເດັດໃບມອນ ເດັດໃບມອນ ລອງເອົາໃບມອນມາທຽບໃສ່ໜ້າລູກດູ ຕົວຜູ້ໃດໃຫຍ່ກວ່າກັນ ເດັດມາໃບໜຶ່ງດູ. ໂອ້ຍ ຕາຍແລ້ວ ອັນໃດໃຫຍ່ກວ່າກັນອັນນີ້ນະ? ແມ່ ອັນນີ້ໃຫຍ່ກວ່າ ອັນໃດໃຫຍ່ກວ່າ ລອງໃສ່ໜ້າລູກເບິ່ງດູ. ຊື່ຫຍັງຜູ້ນັ້ນນະ? ລີຊີ ຊື່ລີຊີນະ ເບິ່ງ ຊູມເບິ່ງໝໍ້ໆດູ ແມ່ນລີຊີແທ້ອະ. ໂອ້ ມື້ນີ້ລູກຢູ່ໃສ? ສວນ ສວນຫຍັງ? ຈານ ສວນບ້ານຈານນະ ຈານເໜືອຫຼືຈານໃຕ້? ບ້ານຈານເໜືອລູກ. ມື້ນີ້ເຮົາມາເດັດໃບມອນຢູ່ສວນເນາະ ໃຫຍ່ແທ້ໃຫຍ່ວ່າ. ຢູ່ສວນເຮົາບັກມ່ວນເນາະ ມຶງໄດ້ຍິນສຽງເພງບໍ່? ອີ ອີ ນະ. ໂດຍ. ແມ່ນນະ ຄືດອກໄມ້ນະລູກ. ໂອ້ ແມ່ນງາມແທ້ງາມວ່າ. ລູກໃບມັນເອົາໄປເກືອມອນແລ້ວ ແລ້ວກິ່ງມັນເອົາໄວ້ເຮັດຫຍັງລູກ? ກິ່ງມັນເບົາປູກ ແມ່ນນະ ເອົາໃສ່ເບົາປູກເນາະ ຂະຫຍາຍພັນມອນເນາະ. ໃບມອນພັນນີ້ນິຍົມປູກຫຼາຍລ້ຽງມອນເດີ ເພາະວ່າມັນເປັນໃບໃຫຍ່ເນາະ. ຜູ້ໃດທີ່ມີເນື້ອທີ່ໜ້ອຍນະ ເຂົາເຈົ້ານິຍົມປູກໃບມອນພັນນີ້ເນາະ. ອັນນ່າ ຢູ່ສວນຂອງແມ່ຄ້າກໍມີຫຼາຍສາຍພັນເນາະ ອັນຕົ້ນມອນຫັ້ນນະ ມີພັນພື້ນບ້ານກໍມີເນາະ ພັນພື້ນບ້ານມີ ພັນອັນນ່າ ນຳເຂົ້າກໍມີ ພັນໝາກກໍມີເດີ ມີຫຼາຍພັນເນາະ. ອູ້ ໃບນີ້ໃຫຍ່ແທ້ໃຫຍ່ວ່າເນາະ ໃຫຍ່ໆເນາະ. ເຕັມຫົວຂອງແມ່ ແມ່ເອີຍ ເບິ່ງແມ່ເກັບໄດ້ຄົນຫຼາຍເລີຍ. ແມ່ນລູກ ມືນ້ອຍໆ ແລ້ວໃບໄມ້ຫຼາຍເກັບມາໄວ້. ລູກເຫັນມົດລະຕ້ອງເຮັດແນວໃດລູກ? ປັດອອກ. ໂດຍ ປັດອອກເນາະ ເພາະວ່າເຮົາເອົາໄປໃສ່ ລູກ ອັນໄມ້ ອັນງ່າງມອນເຮັດແລ້ວ ລະເອົາໄວ້ທາງຫຼັງລູກ ເອົາໄວ້ຊຳປູກລູກ. ຊຳປູກ ແມ່ນ ອັນນີ້ຊຳປູກ ເອີ ເອົາຢອກໄວ້ຫັ້ນລູກ. ໂດຍ. ໃບມອນນີ້ກິນເຮັດເປັນ ເຮັດຊາໄດ້ບໍ່ໃບມອນ? ເຮັດຊາມອນໄດ້ບໍ່? ໄດ້ ໄດ້ ໄດ້ເນາະ. ແລ້ວຂີ້ມອນເດ ເຮັດຊາມອນໄດ້ບໍ່? ໄດ້ ໄດ້ເນາະ. ເຮັດຫຍັງກໍໄດ້ໝົດເນາະ ໃບມອນເນາະ. ແມ່ນ ເຮັດເຄັກກໍໄດ້. ໂດຍ. ໜັກ ອັນນີ້ໃຫຍ່ໆຫຼາຍ. ໂດຍ. ສະບາຍດີ ຫຼານສາລີຊີ ມື້ນີ້ຈະເກືອມອນມື້ທີ 15 ເບິ່ງມອນໃຫຍ່ ຫຼື ນ້ອຍເດີ. ນີ້ມອນໃຫຍ່ໝົດແລ້ວ. ມອນໃຫຍ່ໝົດຢູ່ສວນ ຢູ່ສວນເຮົາເດັດ ບາງອັນເຮົາເດັດຢູ່ບ້ານ. ໄປເຊັກອັນນີ້ນຳໜ້າ ນີ້ເບິ່ງເທັກອັນນີ້ນຳໜ້າ ໃຫຍ່ກວ່າໜ້າ. ມ່ອນ ແມ່ມ່ອນໃຫຍ່ໝົດແລ້ວ. ຢູ່ສວນມ່ອນຕາຍໝົດ ບໍ່ມີໃຜເບິ່ງມ່ອນ ບໍ່ມີໃຜເດັດໃບມ່ອນໃຫ້ກິນ ແລ້ວກະອັນນັ້ນ ບໍ່ແມ່ນມັນຕາຍລູກ ຊ່ວງຍາມແລ້ງມັນບໍ່ມີໃບມ່ອນພຽງພໍ ກໍເລີຍວ່າບໍ່ໄດ້ລ້ຽງ. ອໍ ແລ້ວກໍຕາຍ. ໂດຍ ຊ່ວງນີ້ມີໃບມ່ອນຫຼາຍ ເຮົາກໍເລີ່ມລ້ຽງ ເພາະວ່າ ຫິວເຂົ້າແມ່ນະ. ໂດຍ ເພາະວ່າໂຕນີ້ເປັນມ່ອນລັອດແລກທີ່ວ່າລ້ຽງເອົາເປັນພັນຂະຫຍາຍໃສ່ຢູ່ສວນມ່ອນລູກ. ອໍ ຊິເຮັດຝ້າຍໄດ້ຫວາ? ເຮັດໄໝລູກ. ອໍ ໄໝ. ໂດຍ ຝ້າຍແມ່ນເຮົາປູກຝ້າຍເດີລູກເດີ. ແຕ່ວ່າກໍຕຳຫູກຄືກັນ ໃສ່ອີກບໍ່ລູກ? ເພາະວ່າຄືວ່າໜ້ອຍແຫຼະ. ໂອເຄ ມີສາມໂຖແລ້ວເດີ. ໂດຍ ຂະຫຍາຍໄດ້ສາມ ໂຕນີ້ເຮົາໃສ່ແກັດ ແມ່ໃສ່ແກັດເນາະ. ແມ່ນ. ເພາະວ່າຄັນວ່າເອົາໃສ່ໂຫໃຫຍ່ແລ້ວມັນບໍ່ມີບ່ອນຢອງ ເພາະວ່າແມ່ລ້ຽງຢູ່ໃນຮ້ານໃນລູກ ມັນສະຖານທີ່ແຄບເນາະ. ແມ່ນ ແລ້ວກະມື້ທີ 1 ຮອດມື້ທີ 15 ນະ ບາງອັນປີນອອກເດີນີ້ ອັນນີ້ຫິວເຂົ້າ ປີນອອກເລີຍ. ໂດຍ ລູກເອົາໃບມ່ອນໃບລຸ່ມຫັ້ນ ເພິ່ນ ໂຕມ່ອນຮັກຍ່າງເຂົ້າມາທາງໃນລູກ. ແມ່ນ. ໂອ້ ໂຕນີ້ໃຫຍ່ແທ້ ລອງແທກໃສ່ລູກອີກດູ ແທກໃສ່ໜ້າເພິ່ງດູ ລອງເພິ່ງດູ. ໂອ້ຍ ລິຊີຢູ່ໃສ ໃຫຍ່ແທ້ໃຫຍ່ວ່າ. ໂຕນີ້ເຮົາ ມື້ນີ້ເຮົາຈະລ້ຽງອັນໃບມ່ອນພັນໃຫຍ່ເນາະ ເພາະວ່າເຮົາໄປສວນມາ. ແມ່ນ. ມ່ອນງາມແທ້ງາມວ່າເນາະ ມ່ອນງາມເຫຼືອເກີນ. ໃຊ່ເລີຍ. ເປັນໂຕຫອຍກິນ. ບໍ່ແມ່ນໂຕຫອຍລູກ ໂຕບົງກິນ ເພາະວ່າປູກແບບທຳມະຊາດປອດສານພິດເລີຍລູກ ມັນຈະມີອັນແມງໄມ້ກິນ. ໂຕບົງກັດກິນຂີ້ໜ້າ. ໂດຍ ບໍ່ເປັນຫຍັງລູກ ບົງກັດກິນສະແດງວ່າປອດສານພິດລູກ. ຄັນວ່າໃບງາມເກີນໄປ ມັນອາດຈະມີເຄມີເດີ ອັນຕະລາຍຕໍ່ໂຕມ່ອນເນາະ. ມື້ນີ້ລູກໄປສວນມາເປັນແນວໃດ? ດີ. ດີອະ. ໄປເກັບໃບມ່ອນເມື່ອຍບໍ່? ເມື່ອຍ. ເມື່ອຍອະ. ແຕ່ວ່າມັກຫຼືບໍ່ມັກ? ມັກແດ່. ໂດຍ ລູກຈັກປີແລ້ວ? 7 ປີ. 7 ປີ ຮຽນຢູ່ຫ້ອງ ປ. ຫຍັງລູກ? ຫ້ອງ ປ.3 ຂ. ປ.3 ສະວ່າ ປ.2 ຕິ? ປ.3 ແລ້ວນີ້. ປ.3 ຍັງແມ່ນຊັມເມີລະລາລູກ ຍັງຢູ່ ປ.2 ຄືເກົ່າ. ປີໜ້າຈຶ່ງຢູ່ ປ.3 ລູກ. ໂອເຄ. ໂດຍ ມາໄປແຕ່ໂຫນັ້ນລູກ ມາເລີຍເນາະ. ໂຕໃຫຍ່ເດີທຸກຄົນເດີ ລູກຈັບໃຫ້ເພິ່ນເບິ່ງດູ ວ່າມ່ອນໂຕໃຫຍ່ບໍ່ ໂຕມ່ອນຫັ້ນນະ ໂຕມ່ອນລູກ. ໂຕມ່ອນ. ຈັບໄດ້ບໍ່ ລູກຈັບໄດ້ບໍ່? ນີ້ມ່ອນຢາກກິນເຂົ້າແດ່ ດູ ລູກກໍຈັບເປັນໃບແບບນີ້ກໍໄດ້. ນີ້ມ່ອນໃຫຍ່ ອັນນີ້ໃຫຍ່. ນີ້ບາງອັນໃຫຍ່ກັບນ້ອຍ. ໂດຍ ໃຫຍ່ນ້ອຍປົນກັນໄປ. ລູກຈັບ ລູກກ້າຈັບບໍ່? ຢ້ານບໍ່? ບໍ່. ບໍ່ຢ້ານຕິ? ລອງພິສູດເບິ່ງດູ ບາງທີເພິ່ນຄິດວ່າລູກຂີ້ຕົວະໃດ໋. ຈັບອັນນີ້. ໂດຍ ຈັບນີ້ກໍໄດ້ລູກ. ນີ້ຈັບຄ່ອຍໆນີ້. ໂດຍ ຈັບຄ່ອຍໆ ແລ້ວໃສ່ອົງມືລູກ. ໂດຍ ນີ້ ແລ້ວຖ່າຍຮູບ ປິ່ນມາພີ້ ປິ່ນມາພີ້ ປິ່ນໃຫ້ມັນເຫັນແດ່. ເອີຍ ເບິ່ງດູ ມ່ອນກັບລິຊີ ຜູ້ໃດໜ້າຮັກກວ່າກັນ? ກະດຽມ. ແມ່ກະດຽມອະ. ກະດຽມ ກະດຽມ. ກະດຽມ. ໂດຍ ເອົາໄວ້ເລີຍ ເກືອມ່ອນຕໍ່ລູກ ມ່ອນຫິວ. ຢ້ານຈັບ. ບໍ່ເປັນຫຍັງລູກ ຈັບຄ່ອຍໆ ມ່ອນບໍ່ເປັນຫຍັງລູກ. ປຶບ. ໃສ່ເລີຍ ໃສ່ເລີຍ. ໃສ່ໝົດເລີຍ. ໂດຍ ມື້ອື່ນລູກຈະມາຖ່າຍຊ່ອຍແມ່ອີກບໍ່? ຊ່ວຍອີກ. ຊ່ວຍອີກເນາະ ມາເກືອມ່ອນຊ່ອຍແມ່ອີກເນາະ. ໂອເຄ. ອັນນີ້ອັນຍັກຄືກັນ. ໂອເຄ say goodbye ໄວ້ລູກ. ບາຍບາຍ. ເຈີມື້ອື່ນ ເຈີກັນມື້ອື່ນບໍ່? ມື້ອື່ນເຈີກັນໃໝ່ ມື້ທີ 16. Mini heart, mini heart ເດີລູກ. ອີມາ ບາຍບາຍ.